ຂໍສະບາຍດີທຸກໆຄົນເນາະ FC ທາງເຟສບຸກ ແລ້ວກໍຢູທູບ. ນີ້ເຮົາຊິມາຣີວິວປືນ K2 ໂຕນີ້ເນາະ. K2 ໂຕນີ້ຖືວ່າໃສ່ ວາວແຊັດຟັນ ແລ້ວກໍວາວໂຕກາລິແກັດ ໂຕແປດແຫວນເນາະ ລຳ EM8 ພີ່ນ້ອງ ກອງດິສຄັຟເວີຣີ 3 ເຖິງ 12 ຄູນ 12 ເນາະ ຈະໄດ້ເນາະ ບາງອາລູກົນມົນ ພີ່ນ້ອງ ທ້າຍຟັບ ໂຕນີ້ K2 ໂຕນີ້ເນາະ ແຕ່ງອັບເກຣດສະປຣິງຫຼັງ ແລ້ວກໍລັອກແກນວາວ ພີ່ນ້ອງເນາະ K2 ໂຕນີ້ເນາະ ງາມໆເນາະ ກຸ່ມ 60 70 ແມັດ ຖືວ່າໂອເຄໄດ້ເນາະ ສະບາຍ ພີ່ນ້ອງ ບໍ່ມີບັນຫາ. ຄືຫຼາຍໆຄລິບທີ່ຂ້າພະເຈົ້າຍິງໃຫ້ເບິ່ງຜ່ານມາເນາະ ຕົວອັບເກຣດມັນຊິແມ່ນໂອເຄກວ່າເນາະ. ມັນເປັນ K2 ເນາະ ເຮັດຈັ່ງໃດ ແລ້ວກໍພ້ອມດ້ວຍເກັບສຽງແບບນີ້ເນາະ ເກັບສຽງຂອງ ອີ່ຫຍັງ ໃສ່ໄດ້ກັບລຳ 16 ມິນເນາະ ຫັນໃສ່ປາຍແບບນີ້ເນາະ. ໃສ່ປາຍແບບນີ້ເນາະ. ຈັກໜ່ອຍເຮົາຊິມາຕອບຄຳຖາມເນາະ ກັບຕົວອັບເກຣດ ກັບຕົວທັນອັບເກຣດ. ເຮັດຈັ່ງໃດ ລັອກແກນວາວອັນນີ້ເນາະ ຂອງ ທັອກເອ ແທັກຕິໂກ ທັກເຂົ້າມາເນາະ ທັອກເອ ແທັກຕິໂກ K2 ເນາະ ທັກເຂົ້າມາໄດ້ເນາະ. ລຳໂຕນີ້ກຳລັງຊິປະກອບໃສ່ ອີ່ຫຍັງ XM8 ແທ້ເນາະ 231 ເນາະ ເປັນແນວນີ້ເນາະ ມັນມືດໜ້ອຍໜຶ່ງເນາະ ປະມານນີ້ເນາະ. FX ແອກັນ ນີ້ເນາະ ຊິມາເບິ່ງກ່ຽວກັບ ຟັກຕໍ່ ພີ່ນ້ອງ ເຮົາອັບເກຣດເນາະ ປ່ຽນສະປຣິງໜ້າຫຼັງ ແລ້ວກໍລັອກແກນວາວ ເຮົາຊິມາຕອບຄຳຖາມວ່າໂຕອັບເກຣດກັບໂຕບໍ່ທັນອັບເກຣດ ໂຕໃດຄັກກວ່າກັນ. ເຂົາເຈົ້າອັບເກຣດແຕ່ງສະປຣິງ ປ່ຽນສະປຣິງ ປ່ຽນແຫວນມູວີອາ ເປັນຫຍັງ ໂຕນີ້ຈະບໍ່ໄດ້ປ່ຽນແລ້ວເດີ ເພາະວ່າເປັນແຫວນໂຕນີ້ໝົດແລ້ວເນາະ ວາວ 16 ເຫຼັກ 16 ແຫວນເດີ ໂຕນີ້ເພິ່ນສັ່ງໃຫ້ປະກອບເຫຼັກ 16 ແຫວນເນາະ ຟັກຕໍ່ໂຕນີ້ເນາະ ຈັກໜ່ອຍເຮົາແຕ່ງໃຫ້ເພິ່ນເນາະ. ຖືວ່າອັນນີ້ກໍນຸ້ມດີພີ່ນ້ອງເນາະ ນີ້ກວາຍເກາະກໍຢູ່ເນາະ ນີ້ເດ້ເນາະ ນີ້ກວາຍງ່າງເນາະ ອ່ອນນຸ້ມພີ່ນ້ອງ ບໍ່ຢ້ານເດີ ຢ້ານວ່າບໍ່ແຮງເດີພີ່ນ້ອງເດີ ມັນຊິແຮງໂພດເນາະ. ວັນນີ້ເຮົາຈະມາຕອບຄຳຖາມໃຫ້ຫຼາຍ ລູກຄ້າຫຼາຍໆຄົນທີ່ຍັງຂ້ອງໃຈເນາະ ວ່າເຂົາເຈົ້ານີ້ ປ່ຽນແຫວນມູວີອາ ປ່ຽນສະປຣິງເພື່ອຫຍັງເນາະ ອັບເກຣດເພື່ອຫຍັງພີ່ນ້ອງເນາະ. ບາງຄົນກໍເວົ້າວ່າ ປືນເຮົານີ້ບໍ່ໄດ້ອັບເກຣດກໍແມ່ນ 60 70 ແມັດ ໂອເຄ ເພິ່ນວ່າເນາະ. ອັນນີ້ເຮົາຈະມາວ່າຈັ່ງຊີ້ເນາະ ກ່ຽວກັບຕົວອັບເກຣດຫັ້ນນະ ເຄື່ອງເລີ່ມໆຂຶ້ນມານຳໂຮງງານມັນຊິບໍ່ທົນເນາະ ບໍ່ທົນປານໃດພີ່ນ້ອງ ເພາະວ່າປືນເຂົາເຈົ້າເຮັດມາດຽວນີ້ນີ້ ມັນຂີ້ຮ້າຍຫຼາຍພີ່ນ້ອງ ເຄື່ອງລະບົບເນາະ ເປັນຕົ້ນແມ່ນສະປຣິງ ແຫວນ ຊຸບເປີລີນ ພີ່ນ້ອງ ຄືຫຼາຍໆຄົນໄດ້ຮູ້ໄປເນາະ ຫຼາຍໆຄົນໄດ້ໃຊ້ເຄື່ອງອັບເກຣດໄປ ໃຜກໍວ່າ ສ່ວນຫຼາຍກໍວ່າໂອເຄ ໂອເຄ ພີ່ນ້ອງເນາະ. ອັນນີ້ເນາະ ຕົວນີ້ເຮົາວ່ານີ້ ຕົວອັບເກຣດນີ້ ຖ້າຊິຍິງມາຍິງປະທະກັນຫັ້ນນະ ແມ່ນວ່າຕົວອັບເກຣດນີ້ຊະນະຢູ່ສະເໝີເນາະ ຊິງນີ້ມີຄວາມແມ່ນຢຳກວ່າຕົວບໍ່ອັບເກຣດເລີ່ມໆ 100% ເລີຍພີ່ນ້ອງ. ຖືວ່າຕົວບໍ່ອັບເກຣດນີ້ຍິງ50 ແມັດ ຕົວອັບເກຣດນີ້ຍິງ70 80 ແມັດນີ້ ຖືວ່າກໍຍັງສູສີກັນເນາະ ຄວາມແມ່ນຄວາມໂອເຄ ກຸ່ມສູສີກັນ ເນາະ. ເຮົາໝາຍຄວາມວ່າຕົວອັບເກຣດນີ້ຍິ່ງແມ່ນກວ່າ ແຮງກວ່າ ກຸມດີກວ່າ ລູມປິ່ນທ່ຽງກວ່າ. ອັນນີ້ກໍ ຕົວອັບເກຣດມັນກໍອາດຈະທັນສະໄໝກວ່າຢ່າງແນ່ນອນພີ່ນ້ອງເນາະ. ເພິ່ນວ່າອັບເກຣດເພື່ອຫຍັງເນາະ? ຖ້າວ່າມັນສ່ຳກຸມສ່ຳດຽວ ໂຕບໍ່ອັບເກຣດນະ ຊິອັບເກຣດໄປເພື່ອຫຍັງພີ່ນ້ອງເນາະ? ແຕ່ງເພື່ອຫຍັງ? ເຮົາແຕ່ງເພື່ອໃຫ້ປືນເຮົາບໍ່ມັກເປມັກເຟ ບໍ່ມັກຈຸກຈິກຈູຈີ ພີ່ນ້ອງເນາະ. ຖືກຢູ່ຕະຫຼອດ ເຂົ້າປ່າບໍ່ໄດ້ແປງກ້ອງ ມີແຕ່ເຂົ້າຮອດກໍຍິງເລີຍພີ່ນ້ອງ ກໍຖືກເລີຍ ແບບນັ້ນເນາະ. ອັນນີ້ເນາະ ອັນນີ້ເຂົາເຈົ້າເພື່ອອັບເກຣດ ເພື່ອຄວາມແມ່ນ ເພື່ອຄວາມທ່ຽງ ເພື່ອຄວາມສະຖຽນຂອງລູກຂອງລົມ ມັນຢູ່ໃນລະດັບສະເໝີພີ່ນ້ອງ. ຖ້າລົມບໍ່ຢູ່ໃນລະດັບສະເໝີ ບາດທຳອິດນີ້ຕົກສູງ ຫຼືວ່າບໍ່ແຮງເນາະ. ນີ້ ຖ້າລົມມັນສະເໝີ ສະເໝີໝົດທຸກນັດເລີຍພີ່ນ້ອງເນາະ. ອັນນີ້ເຮົາອັບເກຣດເພື່ອຄວາມແມ່ນພີ່ນ້ອງເນາະ. ບາງຄົນນີ້ບໍ່ເຄີຍໄດ້ໃຊ້ປືນ ບໍ່ເຄີຍໄດ້ໃຊ້ເຄື່ອງອັບເກຣດ ເພິ່ນວ່າຍິງໂຕເດີມໆມາຈາກໂຮງງານ ເພິ່ນກໍວ່າໂອເຄແລ້ວເນາະ. ຖ້າເຈົ້າໄດ້ໃຊ້ໂຕອັບເກຣດແຮງຖືກດີກວ່ານັ້ນອີກ ຄັນເຈົ້າແຕ່ງເປັນເດ້ເນາະ. ຖ້າເຈົ້າແຕ່ງເປັນ ຖ້າເຈົ້າແຕ່ງບໍ່ເປັນ ເຮົາກໍບໍ່ຊ່າງຊິເວົ້າ. ອັບເກຣດ ອັບເກຣດໃຫ້ມັນເປັນ ອັບເກຣດໃຫ້ມັນໄດ້. ເບິ່ງຕາມຄລິບຂ້າພະເຈົ້າເນາະ ທີ່ເຄີຍລົງມາເນາະ ທີ່ເຄີຍປ່ຽນອີ່ຫຍັງມາເນາະ. ຖ້າວ່າຈະແຊັດມາຖາມວ່າອັບເກຣດຈັ່ງໃດ ຈັ່ງຊີ້ຈັ່ງຊັ້ນ ເຮົາກໍບໍ່ຈະຄ່ອຍມີເວລາຊິຕອບເນາະ ບາງຄັ້ງເນາະ. ອັນນີ້ກໍຂໍໂທດຂໍອະໄພນຳລູກຄ້າເນາະ. ລູກຄ້າພະຍາຍາມເຂົ້າເບິ່ງຕາມຄລິບຂອງເຮົາເນາະ ວ່າເຮົາແປງຈັ່ງໃດ ລັອກແກນວາວໄວ້ຈັກມິນ ສະປຣິງຄວນຕັດແນວໃດ ມັນຈະເໝາະສົມ. ຖ້າພີ່ນ້ອງບໍ່ມີເຄື່ອງແທກຄວາມໄວ ພີ່ນ້ອງຕ້ອງເອົາໄວ້ ຖ້າອັບເກຣດນີ້ ພີ່ນ້ອງຕ້ອງເອົາໄວ້ເລກ 11 ເນາະ. ຖ້າບໍ່ໂອເຄປານໃດ ເອົາຂຶ້ນ 12 ຂຶ້ນ 12 ກໍບໍ່ໂອເຄ ເອົາລົງມາເລກ 10 ໂລດພີ່ນ້ອງເນາະ. ສຳລັບການແຕ່ງຕັ້ງເຫຼັກນີ້ເນາະ ສຳລັບວາວ 16 ຫວຽນນີ້ ມັນຈະໂອເຄກວ່າຕົວວາວ 8 ຫວຽນໜ້ອຍໜຶ່ງເນາະ. ມັນຈະທັນສະໄໝກວ່າໜ້ອຍໜຶ່ງເນາະ. ມັນກໍຍິງກຸມໄລຍະໄກກໍຖືວ່າແມ່ນກວ່າພີ່ນ້ອງເນາະ. ອັນນີ້ເນາະ ສຳລັບເຄື່ອງອັບເກຣດເນາະ ຫຼາຍຄົນເພິ່ນວ່າອັບເກຣດເຮັດຫຍັງເນາະ. ອັນນີ້ຜູ້ທີ່ຍັງບໍ່ທັນເຂົ້າໃຈກໍເປືອງເງິນຊື່ໆເນາະ. ຄວາມຈິງນັ້ນເພື່ອເພິ່ນ ເພື່ອໃຫ້ຄວາມແມ່ນສູງຂຶ້ນ. ຍົກຕົວຢ່າງວ່າເຄື່ອງເລີ່ມໆມາຈາກໂຮງງານແຮງເດ້ ແຮງໂພດເນາະ ເປືອງລົມ ເປືອງລົມໂພດ ເພາະສະປຣິງມັນແຂງໂພດ ຫຼືວ່າໄປແຮງພີ່ນ້ອງເນາະ. ເຄື່ອງເລີ່ມໆມານຳໂຮງງານ ມັນບໍ່ສະເໝີຄືໂຕອັນຂອງແທ້ເນາະພີ່ນ້ອງເນາະ. ໂຕຂອງແທ້ຈັ່ງໃດກໍແພງຢູ່ແລ້ວລາຄາພີ່ນ້ອງ ມັນກໍຕ້ອງແນ່ນອນເນາະພີ່ນ້ອງເນາະ. ໂຕໃດທີ່ວ່າລາຄາຕ່ຳຫຼາຍ ມັນກໍບໍ່ປານໃດແຫຼະ ໃນໄລຍະການຍິງເນາະ. ເຈົ້າຈະໃຊ້ລຳດີປານໃດກໍແຕ່ ຊຸບເປີເຮວີອີ່ຫຍັງກໍແຕ່ລະເນາະ ຖ້າເຈົ້າບໍ່ແຕ່ງມັນໄດ້ດີ ໂອ້ ປືນເຈົ້າກໍບໍ່ໂອເຄປານໃດດອກເນາະ. ຕາມທີ່ຂ້າພະເຈົ້າຍິງຜ່ານມານີ້ ແນວໃດກໍບໍ່ຊະນະໂຕອັບເກຣດເນາະ. ໂຕທີ່ບໍ່ທັນອັບເກຣດ ໂຕທີ່ບໍ່ທັນແຕ່ງສະປຣິງແບນໂມ AR ນີ້ ບໍ່ຊະນະໂຕທີ່ແຕ່ງຢ່າງແນ່ນອນ ບໍ່ຊະນະໄດ້ເນາະພີ່ນ້ອງເນາະ. ຍິງໄລຍະກຸມ ໄລຍະໄກ ໄລຍະໄກກໍຄືກັນ. ໂຕອັບເກຣດນີ້ພັດທະນາກວ່າຫຼາຍພີ່ນ້ອງ ຍ້ອນວ່າເຂົາເຈົ້າເຮັດດີເນາະ ໂຕນີ້ເນາະ ລີດດີພີ່ນ້ອງ ລີດໄດ້ດີ ຍຶດໂທດໄດ້ດີພີ່ນ້ອງ. ສະເໝີກັນ ສະເໝີດີ ລູກວິນໄປວິນມາຢູ່ເນາະ. ໂຕບໍ່ທັນອັບເກຣດນີ້ ໂຕຮ້າຍເລີ່ມໆນີ້ເນາະ. ອັນນີ້ເຮົາຈະມາເວົ້າເນາະ ແຕ່ລະລຳ ແຕ່ລະລຳເນາະ. ລຳອັນນີ້ຕ້ອງ ລຳນີ້ລຳເປັນລຳອີກປ່ຽນມັນ ພີ່ນ້ອງໃຊ້ລູກຫົວລົມເດີ ລູກຫົວລົມຕຸ້ຍໆເນາະ ມັນໂອເຄກວ່າເນາະ. ຕາມທີ່ຂ້າພະເຈົ້າເຄີຍລອງຜ່ານມານີ້ ຫົວລົມຕຸ້ຍນີ້ຖືກດີກວ່າຫົວລົມມັນຂໍ້ກິວໆເນາະ. ສ່ວນຫຼາຍຂໍ້ກິວໆນີ້ຈະບໍ່ຖືກປານຂໍ້ຕຸ້ຍ. ແບບນີ້ເນາະ ຂ້າພະເຈົ້າຊິເອົາມາໃຫ້ເບິ່ງເນາະ. ນີ້ ຫົວລົມແບບນີ້ຍິງນີ້ໂອເຄທີ່ສຸດພີ່ນ້ອງ ນີ້ເນາະ. ແລ້ວກໍມອນເຕີ ເກມປຽດນີ້ເນາະ. ສຳລັບລູກມອນເຕີນີ້ ສ່ວນຫຼາຍຈະບໍ່ມັກເລືອກລຳເດີພີ່ນ້ອງເດີ. ສຳລັບລູກມອນເຕີນີ້ເດີ ລູກຫົວລົມນີ້ມັກເລືອກເນາະ ມັກເລືອກລຳພີ່ນ້ອງເນາະ. ມອນເຕີນີ້ລຳອີ່ຫຍັງກໍຢາກຍິງ ຖືກຫຼາຍໝົດເນາະພີ່ນ້ອງເນາະ ສຳລັບລູກຫົວລົມເນາະ. ສຳລັບລຳຊຸບເປີເຮວີ ພີ່ນ້ອງຍິງ 5.52 ເດີພີ່ນ້ອງເນາະ ໜັກເທົ່າໃດບໍ່ກ່ຽວເນາະ ໜັກເທົ່າໃດແຮ່ງແມ່ນເທົ່ານັ້ນ ລູກປືນພີ່ນ້ອງເນາະ. ບໍ່ແມ່ນວ່າຍິງລູກເບົາມັນຊິແມ່ນ ຍິງລູກເບົາມັນກໍຢາກປິວພີ່ນ້ອງເນາະ. ຄືແຕ່ງໄລ່ລີແລ້ວ ເຈົ້າກໍຕ້ອງຄວນເລືອກລູກໃຫ້ເໝາະສົມກັບເລົາຂອງເຈົ້າ ວ່າມັນຖືກລູກອີ່ຫຍັງ ເຈົ້າກໍຕ້ອງປ່ຽນໄປຕະຫຼອດເນາະ. ຫົວລົມມັນມີຕົວຂໍ້ຕຸ້ຍຂໍ້ຈວຍພີ່ນ້ອງເນາະ. ອັນນີ້ກໍ 19 ເກນເນາະ ເນາະ ຕົວນີ້ມັນຈະເປັນຕົວຕຸ້ຍເນາະ ຫົວລົມຕຸ້ຍແບບນີ້ເນາະ ຖືກດີກວ່າຫົວລົມຂໍ້ກິ້ວເນາະ. ຕົວນີ້ຂໍ້ຕຸ້ຍກວ່າເນາະ ຂໍ້ໃຫຍ່ກວ່າ ນີ້ ຂໍ້ຕົວນີ້ເນາະ ນີ້ເນາະ ມີລັອກແກນວາວອີ່ຫຍັງເນາະ ພີ່ນ້ອງເນາະ. ມີວຽນໂມວີ ສົນໃຈເຄື່ອງອີ່ຫຍັງກໍທັກເຂົ້າມາເນາະ. ສຳລັບລາກວານ 09 MC ແລ້ວກໍຕັກຕິໂກເນາະ ຢາກໄດ້ເຄື່ອງອີ່ຫຍັງກໍທັກເຂົ້າມາໄດ້ເນາະ. ສຳລັບຂ້າພະເຈົ້າເອົາມາຣີວິວກໍຈະມີໜ້ອຍໆສ່ຳນີ້ເນາະ. ຖ້າຢາກໄດ້ກໍສັ່ງປະກອບເນາະ ອັນນີ້ເຮົາກໍປະກອບໃຫ້ລູກຄ້າເນາະ ລູກຄ້າສັ່ງມາໃຫ້ປະກອບໃຫ້ເນາະ ມີຫຼາຍ AK2 ກໍສັ່ງອັບເກຣດລະອຽດເນາະ. ໃຊ້ເຄື່ອງເລີ່ມໆໄປໂຮງງານຈັກໜ້ອຍໜຶ່ງກໍໄດ້ປ່ຽນຄືເກົ່າພີ່ນ້ອງເນາະ ອັບເກຣດສະເລີດກໍດີ ໃຜມີງົບແລ້ວກໍແຕ່ງມັນເນາະ ເພື່ອໃຫ້ປືນເຮົາໂອເຄ. ບາງບອກນີ້ ຖ້າບໍ່ໄດ້ອັບເກຣດນີ້ ສ່ຳດຽວກັບຊື້ເຫຼັກເສດເນາະພີ່ນ້ອງເນາະ ສ່ຳດຽວກັບຖິ້ມເງິນລ້າໆພີ່ນ້ອງ ປືນລາຄາສູງກໍຕາຍເນາະ. ຄັນວ່າປືນລາຄາສູງມັນກໍບໍ່ຖືກແລ້ວເນາະ ໜ້ອຍບອກທີ່ສຸດວ່າຖືກນະພີ່ນ້ອງເນາະ. ເຮົາຕ້ອງ ຢາກໃຫ້ມັນຖືກ ເຮົາກໍຕ້ອງແຕ່ງມັນພີ່ນ້ອງ ເລືອກລູກຍິງເນາະ ແຕ່ງມັນ ແຕ່ງສະປຣິງ ວຽນອີ່ຫຍັງມັນເນາະ ໃຫ້ມັນໄຫຼ ໃຫ້ມັນຄົບຈົບ ໃຫ້ມັນຈົບໃນວາດຽວພີ່ນ້ອງເນາະ. ຖ້າບໍ່ແຕ່ງນີ້ມັນຈະບໍ່ຈົບ. ທ້າຍນີ້ກໍຂໍໄວ້ໃສ່ພອນເນາະ ໃຫ້ທ່ານຜູ້ຊົມ FC ທຸກໆຄົນເນາະ ຈົ່ງມີສຸຂະພາບແຂງແຮງ. ຝາກກົດໄລກົດແຊ ຝາກກົດໄລກົດແຊ ກົດຕິດຕາມຊ່ອງຂ້າພະເຈົ້າແດ່ເນາະ ເພື່ອໃຫ້ເປັນກຳລັງໃຈໃຫ້ຂ້າພະເຈົ້າເນາະ. ເບິ່ງຄລິບຕໍ່ໄປເນາະ ເຮົາຊິມາຍິງ ລອງຍິງໃຫ້ເບິ່ງເນາະ. ຜ່ານມານີ້ ແຕ່ລະຄລິບ ແຕ່ລະຄລິບທີ່ເຮົາຍິງນັ້ນ ສ່ວນຫຼາຍແມ່ນຕົວອັບເກຣດໝົດເນາະພີ່ນ້ອງເນາະ. ແລ້ວກໍເຮົາກໍ ວິດີໂອເຮົາກໍບໍ່ໄດ້ຕັດຕໍ່ອີ່ຫຍັງທັງນັ້ນເນາະ ເຮົາກໍບໍ່ມີເຄື່ອງຕັດຕໍ່ແລ້ວເນາະ ຄອມກໍເປພີ່ນ້ອງເນາະ ບໍ່ມີເງິນຊິຊື້ຄອມແລ້ວເນາະ. ອັນນີ້ກໍຂໍຂອບໃຈຫຼາຍໆເນາະ ຜູ້ທີ່ເຂົ້າມາຮັບຊົມ ແລະ ຕິດຕາມເນາະ.